ອັນນີ້ກໍຄືເຮືອນຂອງມັນເນາະ ກໍຍາວປະມານ 4 ແມັດ 5 ແມັດນີ້ລະເນາະ. ເອົາເຟືອງມາປົກ ແລ້ວກໍແປງຫໍແປງເຮືອນມັນໃສ່ທາງລຸ່ມນີ້ພີ່ນ້ອງ. ນີ້ ບໍ່ເຄີຍເຮັດຈັກເທື່ອພີ່ນ້ອງເນາະ ບໍ່ຮູ້ວ່າເຮັດແນວໃດມັນຈຶ່ງຊິມີດອກມີນັ້ນດົກນະ. ລອງເຮັດເບິ່ງພີ່ນ້ອງ ບໍ່ເຮັດກໍຢາກເຮັດຊີ້ນະ. ນີ້ ເນາະ ນີ້ ອັນນີ້ກໍຄືບ່ອນປູກເຫັດເຟືອງນະພີ່ນ້ອງເນາະ. ນີ້ ເຮັດເປັນເອົາເຟືອງມາລຽນຈັ່ງຊີ້ລະ ເປັນໜານຄືໜານຜັກເນາະ ໄປຈົນສຸດພຸ້ນເນາະ. ນີ້ ແລ້ວກະບາດນັ້ນກະເອົາເຊື້ອເຫັດເຊື້ອນັ້ນມາໃສ່ນີ້ ກະອອກຢູ່ພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ອອກຫຼາຍ. ນີ້ ບໍ່ຮູ້ວ່າມັນຊຸ່ມໂພດບໍ່ ຫຼືວ່າແນວໃດເນາະ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ຍາມແລງໆ ພີ່ນ້ອງ ພໍດີບໍ່ມີອັນກິນ ກໍເລີຍຊິພາທຸກຄົນເນາະ ໄປເບິ່ງອັນທີ່ພວກເຮົາເຮັດໄວ້ກ່ອນໜ້ານີ້ລະເນາະ ປູກເຫັດເຟືອງເນາະພີ່ນ້ອງເນາະ ລັກເຮັດລັກປູກ. ສາວນີເປັນຄົນເຮັດດອກເນາະ ເຮົາກະມີແຕ່ຊ່ອຍຫັ້ນຊ່ອຍນີ້ເລັກໆນ້ອຍໆເນາະ. ສ່ວນທີ່ເຮັດຢູ່ນີ້ນີ້ກະສາວນີເປັນຄົນເຮັດເບິດເນາະພີ່ນ້ອງເນາະ. ນີ້ ດຽວຊິພາໄປເບິ່ງຜົນງານພີ່ນ້ອງ. ນີ້ ອັນນີ້ກໍຄືເຮືອນຂອງມັນເນາະ ນີ້ ກະຍາວປະມານ 4 ແມັດ 5 ແມັດນີ້ລະເນາະ. ເອົາເຟືອງມາປົກ ແລ້ວກະແປງຫໍແປງເຮືອນມັນໃສ່ທາງລຸ່ມນີ້ພີ່ນ້ອງ. ນີ້ ບໍ່ເຄີຍເຮັດຈັກເທື່ອພີ່ນ້ອງເນາະ ບໍ່ຮູ້ວ່າເຮັດແນວໃດມັນຈຶ່ງຊິມີດອກມີນັ້ນດົກນະ. ລອງເຮັດເບິ່ງພີ່ນ້ອງ ບໍ່ເຮັດກໍຢາກເຮັດຊີ້ນະ. ນີ້ ເນາະ ນີ້ ອັນນີ້ກໍຄືບ່ອນປູກເຫັດເຟືອງນະພີ່ນ້ອງເນາະ. ນີ້ ເຮັດເປັນເອົາເຟືອງມາລຽນຈັ່ງຊີ້ລະ ເປັນໜານຄືໜານຜັກເນາະ ໄປຈົນສຸດພຸ້ນເນາະ. ນີ້ ແລ້ວກະບາດນັ້ນກະເອົາເຊື້ອເຫັດເຊື້ອນັ້ນມາໃສ່ນີ້ ກະອອກຢູ່ພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ອອກຫຼາຍ. ນີ້ ບໍ່ຮູ້ວ່າມັນຊຸ່ມໂພດບໍ່ ຫຼືວ່າແນວໃດເນາະ. ວ່າປູກກໍຝົນກໍຕົກ ເພາະວ່າປູກອັນນີ້ນະ ກະພໍດີແມ່ນຊ່ວງຝົນຕົກ ແລ້ວກະເຮົາເອົາຜ້າຢາງນີ້ນະ ຄຸມໄວ້ໝົດມື້ໝົດຄືນ ຄຸມໝົດມື້ໝົດຄືນ ໝົດມື້ໝົດຄືນນະ ນະ. ບໍ່ຮູ້ວ່າມັນຊຸ່ມໂພດບໍ່ ຫຼືວ່າຈັ່ງໃດນະ. ນີ້ ນີ້ເນາະ ເຫັນບໍ່ ຂາວໆ ນີ້ ແຖວນີ້ນີ້ ບໍ່ແນ່ໃຈວ່າແມ່ນເຊື້ອເຫັດກຳລັງຊິອອກບໍ່ເນາະ ອັນທີ່ເປັນຂາວໆ ນີ້ນະ ຂາວໆ ນ້ອຍໆ ຈັ່ງຊີ້ນີ້ ບັກຫຼາຍພີ່ນ້ອງ. ນີ້ນະ ແຖວນີ້ ນີ້ ແຖວນີ້ກໍມີໃຍມີນັ້ນເຕັມເບິດເນາະ. ນີ້ ຄັນຕາມທີ່ບ່າວດຳເຄີຍເຮັດ ເຫັດນະ ເປັນໃຍແນວນີ້ນີ້ ຄືແບບແມ່ນເຊື້ອເຫັດມັນເດີນ ແລ້ວກໍມັນກຽມຊິອອກເປັນເຫັດແບບນີ້ນະ ເນາະ. ນີ້ເນາະ ແລ້ວນ້ອງວ່າໄປນຳເຊື້ອເຫັດ ມັນຊິຢາກນັ້ນເດ້ລະນະ ບໍ່ແມ່ນນະ. ອັນນີ້ນີ້ດອກໃຫຍ່ເດ້ພີ່ນ້ອງເນາະ. ນີ້ ໂຕໄດ້ໃຫຍ່ໆ ແບບຊີ້ກະຊິເກັບໄປກິນແລ້ວພີ່ນ້ອງ. ພໍແລ້ວຕິ ພໍກິນແລ້ວຕິ ສ່ຳນີ້ ພໍແລ້ວແຫຼະ ຫຼືວ່າມີໃຫຍ່ກວ່ານີ້? ມັນອີບານ ອັນນີ້ກະ ມັນອີບານແລ້ວນີ້ ປະມານສ່ຳ 2 ນິ້ວເນາະພີ່ນ້ອງເນາະ. ດອກນີ້ນະ ແລ້ວກະອັນໃຫຍ່ໆ ກະມີຢູ່ນີ້ອີກອັນໜຶ່ງ ມີສອງ ປະມານດອກ ສ່ຳກັນນີ້ແຫຼະ ປະມານສອງດອກ ອັນທີ່ເອົາໃຫຍ່ນະ. ແຖວນີ້ເພິ່ນວ່າຊິເກັບໄປກິນມື້ແລງນີ້ ໄດ້ໜ້ອຍກໍກິນໜ້ອຍ. ໂອ້ ອັນນີ້ເຕັມ ຄືເພິ່ນ ເນາະ ນີ້ ອີພໍ່ກໍເກັບໄປນັ້ນແລ້ວເດ້ ແຕ່ວ່າມັນມີປວກນະ ແລ້ວກໍມີຕົວປວກຂຶ້ນພີ່ນ້ອງ. ນີ້ ປວກກັບມົດບໍ່ຄ່ອຍຫຼາຍເນາະ. ເກັບເລີຍໄດ້ປະນີ້? ດຽວຖ່າຍໃຫ້ບັນດາໃຫ້ພີ່ນ້ອງເບິ່ງກັນເນາະ. ນີ້ ຂາວໆ ນີ້ແມ່ນບໍ່ເດ້ ເຫັນບໍ່? ແຖວນີ້ວ່າຂາວໆ ນີ້ແມ່ນເຫັດເຟືອງກຳລັງຊິອອກໝົດວ່າຊັ້ນ. ເຮົາກໍບໍ່ຮູ້ເນາະ ບໍ່ເຄີຍເຮັດຈັກເທື່ອ. ນີ້ກໍບໍ່ເຄີຍເຮັດຈັກເທື່ອ. ເບິ່ງແມ່ເນາະ ເກັບເຫັດເຟືອງ ແມ່ນຈັ່ງຊີ້ບໍ່ຫັ້ນ? ບໍ່ຮູ້ຄືກັນວ່າເຂົາເກັບແນວໃດ. ນີ້ ອັນດຽວນີ້ແຫຼະ ເອົາໃຫຍ່ກໍໄດ້. ເບິ່ງ ອັນແລກ ໂອ້ຍ ມົດບໍ່ຄ່ອຍຫຼາຍ. ນີ້ ດຽວໄປສຸບກິນມື້ແລງ ດອກໜຶ່ງ. ນີ້ ບໍ່ຮູ້ຊິໄປເຮັດແມ່ນຫຍັງກິນເນາະ ມີແຕ່ສອງດອກນີ້. ແຕ່ວ່າອັນໂຕນີ້ກໍເອົາໄດ້ແລ້ວ. ນີ້ ເອົາ ຖ້າເອົາເນາະ ວ່າແຕ່ເອົາໂຕນີ້ແລ້ວ ໃຫ້ມັນ ປະໃຫ້ມັນອັນຊຸດນີ້ໃຫຍ່ມາ ຄ່ອຍມາເອົາຕື່ມ. ເອົາກໍເອົາ. ນີ້ ນີ້ ໂອ້ ເຂົາເກັບນີ້ເກັບໄດ້ເນາະ. ດຽວເຂົາເກັບຕົວຊິ. ໂອ້ ສອງອັນນີ້ພໍກິນແລ້ວພີ່ນ້ອງເອີຍ. ນີ້ເນາະ ອັນນີ້ວ່າຊິເກັບຊຸມມັນກຳລັງຈູ ກຳລັງອັນນັ້ນ ຊິມັນເອົາໃຫຍ່ນີ້ແດ່. ໂອ້ ຕອນນະ ເຮົາໄປຊື້ 20 ບາດນີ້ ໜ້ອຍໜຶ່ງເລີຍເດ້ ແພງເດ້ເຫັດເຟິງນະ ນີ້. ຢູ່ບ້ານເຮົານີ້ບໍ່ຄ່ອຍມີໃຜປູກເຫັດອັນນີ້ ສ່ວນຫຼາຍກໍຊິເປັນແບບ ເລາະປຶດຕາມກອງເຟືອງ ຕາມນັ້ນ ຕາມທຳມະຊາດນະ ມາກິນ. ນີ້ເນາະ ຄືເຟືອງນີ້ກໍປົກຫຼາຍໂພດເນາະ ຈົນໂຍດກໍມີ ນີ້ ຈົນໂຍດມາທັບອັນນີ້. ກະພໍອອກຢູ່ເນາະ ແຕ່ຫາກບໍ່ຫຼາຍນະ ຄືຈັ່ງອັນນີ້ກະໜ້າຊິພໍເກັບກິນແລ້ວແຫຼະ. ອັນນີ້ນີ້ໜ້າຈະເປັນເຊື້ອມັນຄືເກົ່າໄດ້ຢູ່ເນາະ. ນີ້ ເຫັດເຟືອງເດີພີ່ນ້ອງເດີ ສາວນີປູກເອງເນາະ. ຢູ່ນີ້ລະເນາະ ຢູ່ແຄມເຮືອນນີ້ ບໍ່ຮູ້ຊິເຮັດເປັນຫຍັງເນາະ ມີເຟືອງຢູ່ກາງນານີ້ກະເອົາມາລອງປູກເຫັດເຟືອງເບິ່ງ ກະມັນກະອອກຢູ່ ແຕ່ວ່າອອກບໍ່ຫຼາຍເນາະ. ນີ້ ນ້ອຍໜຶ່ງ ອັນໃຫຍ່ມີແຕ່ສອງອັນນີ້ ເອົາໃຫຍ່ນະ ນອກນັ້ນກະມາລຳປຳແປມໝົດນີ້ ມີແຕ່ໝົດ. ເອົາໄປສຸບກິນມື້ແລງວ່າຊັ້ນ. ເດີ ມີແນວກິນແລ້ວພີ່ນ້ອງເນາະ. ນີ້ ສ່ວນອັນນີ້ນີ້ ເອີຍ ໄດ້ນະ ສາວນີວ່າຊິເອີຍໄວ້ກ່ອນເນາະ ປະມັນຈັ່ງຊີ້ກ່ອນ ມັນຊຸ່ມໂພດ. ສາວນີວ່າມັນຊຸ່ມໂພດ ມັນຝົນຕົກແລ້ວໜັກ ມັນເຟືອງຊຸ່ມໝົດ. ກະຈັ່ງຊີ້ລະພີ່ນ້ອງ ເຮືອນຂອງມັນພວກເຮົາກະເຮັດແບບງ່າຍໆເນາະ. ທາງລຸ່ມກະເອົາເຟືອງມາກອງ ແລ້ວກະເອົາເຊື້ອເຫັດມາໃສ່ໜ້າເທິງມັນ ແລ້ວກະແປງໄມ້ຈັ່ງຊີ້ເນາະ. ແປງໄມ້ຈັ່ງຊີ້ນະ ຄົດໂຄ້ງ ແລ້ວກະບາດນັ້ນກະຄືເອົາຜ້າຢາງມາປົກທາງເທິງເນາະ. ປົກທາງເທິງ ແລ້ວກະເອົາເຟືອງປົກອີກບາດໜຶ່ງເນາະ. ນີ້ກະເຮືອນຂອງມັນກະປະມານນີ້ແຫຼະເນາະ ເຮັດງ່າຍໆ ຖືກແບບບໍ່ຖືກແບບກະ ອັນນີ້ພວກເຮົາກະບໍ່ຮູ້ຄືກັນເນາະ ບໍ່ເຄີຍມີປະສົບການພີ່ນ້ອງເນາະ. ບໍ່ຮູ້ກະຄືເຮັດຕາມຄວາມບໍ່ຮູ້ຫັ້ນລະເນາະ. ອັນໃດຖືກກະແມ່ນ ອັນໃດຜິດ ອັນໃດພາດກະຖືເປັນການຮຽນຮູ້ໄປໃນໂຕເນາະພີ່ນ້ອງເນາະ. ຄ່ອຍເຮັດຄ່ອຍໄປ ຄ່ອຍເຮັດຄ່ອຍຮຽນຮູ້ໄປ. ໂຕໃດຖືກກະເປັນບົດຮຽນ ເປັນປະສົບການ, ໂຕໃດຜິດພາດກະເປັນບົດຮຽນ ເປັນປະສົບການຄືກັນເນາະ. ຮຽນຮູ້ໄປເລື້ອຍໆ ໂຕໃດຖືກກະເກັບໄປປັບປຸງປັບໃຊ້ໃນຮອບຕໍ່ໄປ, ໂຕໃດບໍ່ຖືກບໍ່ແມ່ນກະຖິ້ມໄປເນາະ. ຫາເອົາໂຕທີ່ຖືກ ໂຕທີ່ມັນຖືກມັນຕ້ອງ ໂຕທີ່ມັນແມ່ນຫັ້ນ ໄປປັບປຸງປັບໃຊ້ກັບຮອບຕໍ່ໆໄປເນາະ. ນີ້ ອັນນີ້ກະເອົາມາລ້າງພີ່ນ້ອງເອີຍ ນີ້ ມາແລ້ວເດີເພິ່ນ ເຫັດເຟືອງສອງສາມດອກ ເອົາມາລ້າງກິນມື້ແລງພີ່ນ້ອງ. ສາວນ້ອຍເຮົາກໍມາແລ້ວເນາະ ນ້ອງເມ. ສະບາຍດີເດ້ ງາມໆ ບໍ່ ສະບາຍດີ ສະບາຍດີ ງາມແທ້ ບໍ່ເຫັນ ສະບາຍດີຊິ. ໂອ້ ນັ່ງໃຫ້ໝົດເດ້ລູກ. ໂອ້ ໂຕນາງໄປໃສມາ? ລູກໄປໃສມາ? ນາງມາຊ່ອຍແມ່ລ້າງເຫັດນະ. ນີ້ ອັນນີ້ແມ່ນເຫັດແມ່ນີປູກໄດ໋. ກິນນະ. ລູກກິນບໍ່? ນ້ອງເມນີ້ເຫັນແມ່ເຮັດແມ່ຫຍັງກໍມາຊ່ອຍນະ. ເອົາດຳຫັ້ນອອກ ລູກມີມົດເດີ ລະວັງມົດຂຶ້ນເດີ. ບອກໃຫ້ແມ່ພີ່ນ້ອງແມ່ ນ້ອງເມໄດ້ກິນເຫັດເດີ ມື້ນີ້ເດີ ມາກິນເຫັດນຳນ້ອງເມເດີແມ່. ເອົາໄວ້ ວ່າເບິ່ງ ວ່າເບິ່ງ ວ່າເບິ່ງ. ລືມແລ້ວຕິ ບໍ່ຖ່າຍຄລິບດົນນະ. ຫຶ? ນາງຊິເຮັດແມ່ນຫຍັງກິນມື້ນີ້? ນ້ອງເມຊິເຮັດຫຍັງກິນນະ? ນ້ອງເມຊິເອົາໄປເຮັດແມ່ນຫຍັງກິນເຫັດນີ້? ຕົກຕື່ມ. ເຮ ແມ່ຕົກຕື່ມແລ້ວ. ວ່າເບິ່ງດູ ນ້ອງເມຊິເອົາໄປເຮັດແມ່ນຫຍັງກິນເຫັດນີ້? ວ່າເບິ່ງ ບອກພໍ່ແມ່ພີ່ນ້ອງວ່າ ເອົາໄປເຮັດຫຍັງ? ເອົາແກງ ເອົາສຸບ ຂົ້ວ. ຮະ? ເພາະຖ້າມັນໃຫຍ່ພ້ອມກັນໝົດນີ້ກໍອີ ນັ້ນຢູ່ເດ້. ກະປະມານນີ້ເນາະພີ່ນ້ອງເນາະ ມື້ນີ້ກະພາບັນດາພໍ່ແມ່ພີ່ນ້ອງມາເບິ່ງອັນທີ່ສາວນີລັກເຮັດເນາະ ຊ່ວງກ່ອນໜ້ານີ້ແຫຼະ ກໍຄືເຫັດເຟືອງນີ້ແຫຼະເນາະ ກະປູກໄດ້ປະມານອາທິດປາຍໜ້ອຍໜຶ່ງ ອັນນີ້ນະເນາະ ອາທິດໜຶ່ງກັບສອງມື້ ສາມມື້ ສີ່ມື້ນີ້ລະ ກະເລີ່ມອອກ ເລີ່ມນັ້ນລະ ເລີ່ມພໍເກັບກິນແລ້ວເນາະ. ອັນໃຫຍ່ກະ ຄວາມຈິງກະຍັງບໍ່ຢາກພໍແຫຼະເນາະ ອັນທີ່ມັນພໍແທ້ໆກະມີດອກໜຶ່ງສອງດອກ ສ່ວນທີ່ເຫຼືອກະເອົາແກມກັນໄປເນາະ ມັນພໍກິນແລງນີ້ ພໍໂປະແນວອື່ນໄປເນາະ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍເນາະ. ກະປະມານນີ້ສຳລັບ EP ນີ້ກໍໄດ້ເນາະ ຂໍຕົວລາໄປແລ້ວເດີ ໄວ້ພົບກັນໃໝ່ໃນ EP ຕໍ່ໄປ. ບັນດາພໍ່ແມ່ພີ່ນ້ອງທ່ານໃດມີຄວາມຮູ້ໃນເລື່ອງຂອງການປູກເຫັດປູກຫຍັງຊີ້ ກະຄອມເມັນແນະນຳພວກເຮົາໄດ້ເນາະ ພວກເຮົາກະຊິພະຍາຍາມໄລ່ອ່ານທຸກຄອມເມັນເນາະ. ກະສຳລັບ EP ນີ້ ບາຍບາຍ ສະບາຍດີ ບາຍບາຍ.